ບາຍດີ, ມື້ນີ້ຂ້ອຍຈະມາເຮັດວາຍໝາກມ່ອນໄວ້ດື່ມ. ໃນສ່ວນຂອງອຸປະກອນກໍຈະມີຖັງບັນຈຸໝາກມ່ອນຢູ່ 3 ກິໂລກຣາມ, ນ້ຳຕານຢູ່ 1 ກິໂລກຣາມ ແລ້ວກໍນ້ຳຢູ່ 6 ລິດ. ອັນນີ້ເປັນອັດຕາສ່ວນທີ່ວ່າເຮົາກຽມໄວ້ແລ້ວເນາະ. ອັນທີເດັດກໍຈະມີຢີດ. ເປັນຫຍັງເຮົາຈຶ່ງປະສົມຢີດເຂົ້າໄປ? ການທີ່ປະສົມຢີດນີ້ກໍເປັນໂຕໜຶ່ງທີ່ຊ່ວຍປ່ຽນນ້ຳຕານໃຫ້ເປັນແອລກໍຮໍ. ໃນຂັ້ນຕອນການເຮັດກໍງ່າຍ, ທຸກຄົນສາມາດເຮັດເອງໄດ້ເນາະ. ເລີ່ມແລກແມ່ນເຮົາຈະເອົາໝາກມ່ອນນີ້ໄປລ້າງໃນນ້ຳສະອາດ. ຫຼັງຈາກນັ້ນເຮົາກໍປະເອົາໄວ້ປະມານຈັກ 10 ນາທີ ເພື່ອວ່າໃຫ້ມັນສະເດັດນ້ຳ ແລ້ວນຳໄປປັ່ນ. ສຳລັບໃຜທີ່ບໍ່ມີເຄື່ອງປັ່ນກໍສາມາດຄັ້ນດ້ວຍມືຕົນເອງໄດ້ເນາະ. ແຕ່ຂ້ອຍຈະປັ່ນເອົາ ເພາະວ່າຂ້ອຍໃຊ້ເວລາໜ້ອຍແດ່. ໃນຕອນທີ່ເຮົາກຳລັງປັ່ນໝາກມ່ອນຢູ່ຫັ້ນ ເຮົາກໍເອົານ້ຳຕານມາລະລາຍໃນນ້ຳ. ການທີ່ເອົານ້ຳຕານມາລະລາຍໃນນ້ຳນີ້ ກໍເພື່ອວ່າໃຫ້ນ້ຳຕານສາມາດປະສົມກັບໝາກມ່ອນໄດ້ດີ. ເມື່ອທຸກຢ່າງມັນສຳເລັດແລ້ວ ເຮົາກໍເອົາມາປະສົມກັນ ແລ້ວກໍຄົນເລ ຄົນເລເຂົ້າກັນ. ໃນຂັ້ນຕອນທີ່ເຮົາຄົນຫັ້ນ ເຮົາກໍລອງຄິດທີ່ວ່າມັນເຂົ້າກັນແລ້ວ ເຮົາກໍຊີມເບິ່ງວ່າມັນຫວານຄັກແລ້ວບໍ່. ຖ້າມັນຫວານບໍ່ຄັກປານໃດ ເຮົາກໍຕື່ມນ້ຳຕານໃສ່ຕື່ມ. ແຕ່ວ່າຂ້ອຍເປັນຄົນບໍ່ມັກຫວານປານໃດ ຂ້ອຍໃສ່ໜ້ອຍໜຶ່ງກໍພໍແລ້ວເນາະ ເພາະວ່າໃນໝາກມ່ອນມັນກໍມີນ້ຳຕານຢູ່ແລ້ວ. ເມື່ອຄົນເຂົ້າກັນເປັນທີ່ຮຽບຮ້ອຍແລ້ວ ເຮົາກໍເອົານ້ຳດື່ມລົງໄປປະສົມເນາະ. ນ້ຳດື່ມທີ່ເຮົາກຽມໄວ້ກໍມີຢູ່ 6 ລິດ. ຫຼັງຈາກທີ່ປະສົມແລ້ວ ເຮົາກໍຄົນກັນອີກເທື່ອໜຶ່ງຈົນມັນເຂົ້າກັນ. ຫຼັງຈາກນັ້ນເຮົາກໍເອົາຢີດທີ່ເຮົາກຽມມານີ້ປະສົມລົງໄປ. ປົກກະຕິຢີດນີ້ກະຊອງໜຶ່ງເພິ່ນໃຫ້ໃສ່ຢູ່ປະມານຢູ່ຈັກສອງເທື່ອໃນອັດຕາສ່ວນນີ້, ແຕ່ວ່າຂ້ອຍກໍຄິດວ່າຊິໃສ່ເຄິ່ງໜຶ່ງຫັ້ນແຫຼະ, ແຕ່ຄິດໄປຄິດມາມັນກະເປັນຄົນມັກມ່ອນແດ່ ມັກແອລກໍຮໍສູງໆແດ່, ກໍເລີຍວ່າໃສ່ໝົດຊອງເລີຍກໍໄດ້ວະ ຈັ່ງຊີ້ນະ, ຖອກໃສ່ເລີຍ. ຫຼັງຈາກຖອກໃສ່ແລ້ວກໍຄົນໃຫ້ມັນເຂົ້າກັນອີກເທື່ອໜຶ່ງເນາະ. ເຮົາກໍຈະສັງເກດເຫັນວ່າມັນຈະມີຟອງຂຶ້ນມາ, ສະແດງວ່າຢີດນີ້ມັນເລີ່ມເຮັດວຽກແລ້ວເນາະ. ໃນຂັ້ນຕອນທີ່ເຮົາຄົນໄປຄົນມາ ຄົນໄປຄົນມາ ຄົນມາແລ້ວຄົນໄປ, ກິ່ນຂອງຢີດກໍຈະຫອມຂຶ້ນມາໜ້ອຍໆໜຶ່ງ. ເມື່ອເຫັນວ່າທຸກຢ່າງມັນລົງໂຕກັນແລ້ວ ເຮົາກໍບັນຈຸໃສ່ຖັງເລີຍ. ຫຼັງຈາກທີ່ເຮົາບັນຈຸໃສ່ຖັງແລ້ວ ເຮົາກໍອັດຝາໄວ້. ແຕ່ວ່າຝານີ້ບໍ່ຈຳເປັນຕ້ອງອັດແໜ້ນເນາະ ເພາະວ່າມັນຈະມີຄວາມດັນ ແລ້ວກໍປະໄວ້. ເມື່ອເວລາຜ່ານໄປ 3 ມື້ ກໍຄືວ່າເຫັນວ່າຢີດມັນກະກຳລັງແລ່ນ ກຳລັງເຮັດວຽກມັນຢູ່ ເຮົາກໍເລີຍປະໄວ້ກ່ອນ. ຫຼັງຈາກນັ້ນກໍປະໝັກຕໍ່ໄປໃຫ້ອີກ 15 ມື້. ຫຼັງຈາກ 15 ມື້ ເຮົາກໍເຫັນວ່າຢີດມັນປ່ຽນນ້ຳຕານເປັນແອລກໍຮໍເບິດແລ້ວ ເຮົາກໍຕອງເອົາແຕ່ນ້ຳມັນ ນ້ຳໝັກຫັ້ນແຫຼະ ເພື່ອວ່ານຳໄປນັອກ. ການທີ່ນັອກຢີດກໍເຮັດໃຫ້ຢີດມັນຕາຍໂຕເນາະ. ໃນຂັ້ນຕອນການນັອກນີ້ ເຮົາສາມາດຊີມເບິ່ງວ່າລົດຊາດມັນຫວານລະບໍ່. ຄັນບໍ່ຫວານ ເຮົາກໍຕື່ມນ້ຳຕານໄດ້ເນາະຕອນນີ້ເນາະ. ຖ້າວ່າມັນພໍດີແລ້ວກໍແລ້ວໄປ. ເວລານັອກຢີດນີ້ແມ່ນອຸປະກອນທຸກຢ່າງເຮົາຈະໃຫ້ມັນແຫ້ງສະໜິດເນາະ ແລະກະອຸນຫະພູມເຮົາຈະໃຊ້ຢູ່ປະມານ 50 ຫາ 70 ອົງສາກໍພໍ. ຖ້າວ່າຫຼາຍກວ່າຫັ້ນກະຢ້ານແອລກໍຮໍມັນຈະລະເຫີຍອາຍເບິດເນາະ. ຫຼັງຈາກທີ່ເຮົານັອກຢີດແລ້ວ ເຮົາກໍປະໄວ້ໃຫ້ເຢັນ. ເຢັນແລ້ວເຮົາກໍບັນຈຸໃສ່ຂວດ ເອົາໄວ້ດື່ມດົນໆ. ປະໄວ້ດົນຫຼາຍປີແຮງຄັກເນາະ. ເວລາເຮົາດື່ມ ຫຼືວ່າຊີມເບິ່ງຫັ້ນກະກິ່ນຫອມຄັກໆຢູ່ ຫອມໝາກມ່ອນ. ສຳລັບແອລກໍຮໍໂຕນີ້ນີ້ ດີກຣີໜ້າຈະປະມານຢູ່ 10 ຫາ 12 ເປີເຊັນນີ້ລະ ຕາມທີ່ວ່າປະສົບການເຄີຍກິນເຫຼົ້າມາແຕ່ນ້ອຍແດ່. ສຳລັບໃຜທີ່ຢາກລອງເຮັດເບິ່ງກະລອງໄດ້ເນາະ ເພາະວ່າໝາກໄມ້ຫຼາຍຊະນິດເຮົາກະສາມາດທີ່ຈະນຳເອົາມາເຮັດເປັນວາຍໄດ້ຄືກັນ.